ເມືອງຫາດຊາຍຟອງ ໄດ້ມີການຈັດພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກເມືອງ, ເຊິ່ງໄດ້ມີການແຕ່ງຕັ້ງທ່ານ ຄຳມູນ ຕຽງທະລາດ ເປັນເລຂາຄະນະບໍລິຫານງານພັກເມືອງຫາດຊາຍຟອງຜູ້ໃໝ່. ວັນທີ 22 ມັງກອນ 2026 ຢູ່ສຳນັກງານປົກຄອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກເມືອງຫາດຊາຍຟອງ ລະຫວ່າງທ່ານ ບຸນເພັງ ສີນະວົງພອນ ເລຂາຄະນະບໍລິຫານງານພັກເມືອງຫາດຊາຍຟອງຜູ້ເກົ່າ ແລະ ທ່ານ ຄຳມູນ ຕຽງທະລາດ ເລຂາຄະນະບໍລິຫານງານພັກເມືອງຫາດຊາຍຟອງຜູ້ໃໝ່. ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິງ ທອງເພັງ ຮອງເລຂາຄະນະພັກ ຮອງເຈົ້າຄອງນະຄອນຫຼວງວຽງຈັນ. ໃນພິທີ ທ່ານ ບຸນເພັງ ສີນະວົງພອນ ເລຂາຄະນະບໍລິຫານງານພັກເມືອງຫາດຊາຍຟອງຜູ້ເກົ່າ ໄດ້ຂຶ້ນລາຍງານການຊີ້ນຳນຳພາໃນການຈັດຕັ້ງປະຕິບັດວຽກງານຕະຫຼອດໄລຍະ 5 ປີຜ່ານມາ ທີ່ໄດ້ເຄື່ອນໄຫວວຽກງານຮ່ວມກັບຄະນະບໍລິຫານງານພັກເມືອງຫາດຊາຍຟອງ ຢູ່ໃນໄລຍະໜຶ່ງສະໄໝ. ພ້ອມນີ້ຍັງໄດ້ສະແດງເຖິງຜົນງານ ແລະ ດ້ານດີທີ່ໄດ້ເອົາໃຈໃສ່ຕັ້ງໜ້ານຳພາ ເພື່ອຜັນຂະຫຍາຍບັນດາມະຕິຄຳສັ່ງ, ແນວທາງ ແລະ ນະໂຍບາຍການຈັດຕັ້ງພັກລັດມອບໝາຍໃຫ້, ໂດຍສະເພາະແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສາມາດຮັບຮອງເອົາບ້ານປ້ອງກັນຊາດເຂັ້ມແຂງໄດ້ 11 ບ້ານ, ບ້ານປ້ອງກັນຄວາມສະຫງົບດີ 44 ບ້ານ, ມີຄະດີເກີດຂຶ້ນທັງໝົດ 1,889 ເລື່ອງ, ທຽບໃສ່ 5 ປີຜ່ານມາ ຫຼຸດລົງ 18 ສ່ວນຮ້ອຍ. ດ້ານເສດຖະກິດໄດ້ນຳພາສຸມໃສ່ການຈັດເກັບລາຍຮັບເຂົ້າງົບປະມານຕາມຕົວເລກແຜນການ 5 ປີ 120 ຕື້ກີບ, ປະຕິບັດໄດ້ 151.6 ຕື້ກີບ, ເທົ່າກັບ 126 ສ່ວນຮ້ອຍ ແລະ ຕະຫຼອດການນຳພາສາມາດເກັບລາຍຮັບເກີນແຜນ 5 ປີຊ້ອນ. ຂົງເຂດການຜະລິດກະສິກຳຂອງປະຊາຊົນໄດ້ເປັນທ່າແຮງບົ່ມຊ້ອນ ແລະ ປະກອບການຕາມກົນໄກເສດຖະກິດຕະຫຼາດ, ກ້າວສູ່ພັດທະນາເສດຖະກິດຕາມທິດອຸດສາຫະກຳທັນສະໄໝ, ເຮັດໃຫ້ເສດຖະກິດເມືອງຫາດຊາຍຟອງຂະຫຍາຍຕົວຢ່າງຕໍ່ເນື່ອງ, ສ້ອມແປງເສັ້ນທາງທີ່ໄດ້ບຸກທະລຸເຊື່ອມຈອດ ສາມາດທ່ຽວໄປທ່ຽວມາໄດ້ຢ່າງສະດວກ. ຄຸນລັກສະນະການຮຽນການສອນແມ່ນເປັນໄປຕາມທິດທາງນະໂຍບາຍສາມລັກສະນະຫ້າຫຼັກມູນ, ແນໃສ່ເຮັດໃຫ້ຄຸນນະພາບການຮຽນການສອນມີທ່າອ່ຽງດີຂຶ້ນໃນແຕ່ລະປີ, ເພີ່ມທະວີຄວາມສັກສິດ ແລະ ປະສິດທິຜົນໃນການຄຸ້ມຄອງລັດຂອງອົງການປົກຄອງທຸກຂັ້ນ, ໃຫ້ຫັນເອົາແນວທາງ, ມະຕິ, ຄຳສັ່ງຂອງອົງຄະນະພັກປົກຄອງ ໃຫ້ເປັນຄວາມຮັບຜິດຊອບ ແລະ ໜ້າທີ່ຂອງທຸກຄົນ. ສ່ວນທິດທາງແຜນການໃນຕໍ່ໜ້າ ແມ່ນຈະຕ້ອງໄດ້ສືບຕໍ່ນຳພາບັນດາໜ້າວຽກທີ່ຍັງຄົງຄ້າງໃຫ້ສຳເລັດຕາມແຜນການທີ່ວາງໄວ້. ຈາກນັ້ນກອງປະຊຸມໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ, ເຊິ່ງໄດ້ຕົກລົງຍົກຍ້າຍສະຫາຍ ບຸນເພັງ ສີນະວົງພອນ ກຳມະການປະຈຳພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງຫາດຊາຍຟອງ ໄປຮັບໜ້າທີ່ໃໝ່ຢູ່ຄະນະກວດກາພັກ, ອົງການກວດກາລັດນະຄອນຫຼວງວຽງຈັນ. ພ້ອມທັງຕົກລົງແຕ່ງຕັ້ງສະຫາຍ ຄຳມູນ ຕຽງທະລາດ ເປັນເລຂາຄະນະບໍລິຫານງານພັກເມືອງຫາດຊາຍຟອງຜູ້ໃໝ່ ເພື່ອສືບຕໍ່ນຳພາປະຕິບັດໜ້າທີ່ວຽກງານ ກໍຄືແນວທາງນະໂຍບາຍຂອງພັກລັດມອບໝາຍໃຫ້ໄດ້ຮັບຜົນສຳເລັດ.